ໄດ້ໃສ່. ເຈົ້າ ເຈົ້າ ສະບາຍດີ ສະບາຍດີ. ຖືວ່າມື້ນີ້ເນາະ ເຮົາກໍຊິມາສຳພາດເນາະ ທາງຟາມເພິ່ນເນາະ ຟາມສະແກັດຟາມເນາະ ທີ່ເມືອງປາກຊ່ອງເຮົາເນາະ ຖືວ່າເພິ່ນໄດ້ນຳໃຊ້ປຸ໋ຍເກົ້າກະເສດນາໂນຂອງເຮົາເນາະ ຖືວ່າເພິ່ນໄດ້ໃຊ້ປຸ໋ຍເມັດ ແລ້ວກໍປຸ໋ຍນ້ຳຂອງເຮົາເນາະ ແລ້ວກໍຖືວ່າຫຼາຍຈຸດຫຼາຍບ່ອນລະທີ່ວ່າໃຊ້ ແຕ່ວ່າມື້ນີ້ມາເຫັນຜົນລັບເນາະ ໃນເຟສຫຍັງຕ່າງໆ ທີ່ເພິ່ນວ່າໄດ້ນຳໃຊ້ໄປແລ້ວ ແຕ່ວ່າມື້ນີ້ເຮົາຊິມາສຳພາດເພິ່ນວ່າຈະເປັນຮູບແບບໃດເນາະ ໃນການນຳໃຊ້ປຸ໋ຍເຮົານີ້ເນາະ. ມື້ນີ້ເຮົາຊິມາສຳພາດເພິ່ນວ່າຈະເປັນຮູບແບບໃດເນາະ. ສະບາຍດີທັງອາຈານເນາະ. ສະບາຍດີ ສະບາຍດີ. ເຈົ້າເນາະ ຖືວ່າມື້ນີ້ເຮົາກະເປັນໂອກາດດີເນາະ ທີ່ທາງບໍລິສັດພັດໂກລາວເຮົາກະທີ່ວ່ານຳປຸ໋ຍເກົ້າກະເສດນາໂນທີ່ວ່າມາກະຈາຍທົ່ວປະເທດລາວວ່າຊະ ແຕ່ວ່າຟາມເຮົານີ້ໄດ້ນຳໃຊ້ປຸ໋ຍເຮົາແດ່ເນາະ ແຕ່ວ່າເຮົາຈະໄດ້ມາສຳພາດທາງຟາມເນາະ ທາງຟາມ ຫຼື ທາງສວນຂອງທ່ານນີ້ແຫຼະເນາະ. ຖືວ່າຟາມເຮົານີ້ຖືວ່າໄດ້ປູກມານີ້ຈັກປີລະ? ຖ້າເວົ້າເລື່ອງປູກກາເຟຄືສວນຕອນນີ້ກໍປະມານ 15 ປີ. 15 ປີເນາະ. ແຕ່ວ່າເລີ່ມມາໃສ່ປຸ໋ຍ 2 ປີ. ອໍ 2 ປີເນາະ. ທີ່ຜ່ານມາ ແຕ່ສ່ວນ 15 ປີເນາະ ທີ່ຜ່ານມານີ້ ຜົນລັບຂອງການນຳໃຊ້ຕົວຝຸ່ນຕ່າງໆ ເປັນຈັ່ງໃດ? ຄັນຊິເວົ້າແລ້ວ ມັນກໍຕອບໂຈດບໍ່ຄັກເນາະ. ເຮົາກໍລອງທຸກຢ່າງແຫຼະ ຍິ່ງເປັນເຄມີຍິ່ງບໍ່ເປັນການດີເນາະ. ແຕ່ເຮົາມາລອງໃສ່ເກົ້າກະເສດນາໂນນະ ພໍດີເນາະ. ຂໍ້ດີຂອງມັນ ມັນຄືເປັນແບບວ່າປຸ໋ຍຊີວະພາບຕົວນີ້ເນາະ. ເວລາເຮົາຈະໃສ່ ເຮົາຈະເບິ່ງດິນເຮົາຕ່າງ ມັນຈະມີຈຸລິນຊີ ບວກກັບວ່າຂີ້ກະເດືອນຈະຫຼາຍຂຶ້ນເນາະ ຈຸລິນຊີ. ໜຶ່ງມາເຮົາກໍໃສ່ຖືກລະບົບແດ່ ເຮົາເບິ່ງທາດອາຫານກໍຈະຕ່າງ ບວກກັບວ່າ ຄັນວ່າເປັນໄປໄດ້ເນາະ ເຮົາກໍຊິບໍ່ເນັ້ນແຕ່ວ່າໃສ່ແຕ່ປຸ໋ຍຢ່າງດຽວ ກໍຕ້ອງມີຂີ້ກະເທນຳ ຫຼືວ່າເປັນໄກ່ ແບບປະສົມປະທານນຳແດ່ເນາະ. ແມ່ນ ວ່າຊະ ແຕ່ວ່າຕົວນີ້ມັນຊິໃຫ້ຂໍ້ດີບ່ອນວ່າ ມັນເປັນປຸ໋ຍຊີວະພາບ ເຈົ້າ ມັນກໍເລີຍເຮັດໃຫ້ດິນມັນຕ່າງນະ ເຮົາເບິ່ງກາເຟເຮົາຕ່າງ. ແຕ່ກ່ອນມີເຫຼືອງບໍ່? ເຫຼືອງຢູ່ບໍ່? ໃບຫຍັງຕ່າງໆເຮົາ ຄັນເວົ້າຄືແຕ່ກ່ອນນີ້ ຄືເຮົາເຄີຍໃສ່ປຸ໋ຍອື່ນເປັນເຄມີເລີຍ ໃສ່ຈົນງາມຢູ່ ບັດມັນໝົດຝຸ່ນແລ້ວ ມັນຈະເຮັດໃຫ້ກາເຟໂຊເຫຼືອງ. ຄືຕົວນີ້ເຮົາສັງເກດເບິ່ງ ເຮົານັບແຕ່ເຮົາໃສ່ ຂະໜາດເຮົາໃສ່ປີເທື່ອດຽວເນາະ ປຸ໋ຍນີ້ເທື່ອໜຶ່ງ ສີດເທື່ອໜຶ່ງ ເກືອບວ່າກາເຟນີ້ບໍ່ຄ້ຳ ບໍ່ໄດ້ເກັບ ມັນຫັກໂລດ. ຫັກຖິ້ມກ່ອນເນາະ. ແມ່ນ. ຄືຈັ່ງຊີ້ນະ ຄືວ່າ ໂອ້ ລູກຄັກເນາະ. ແມ່ນ ໝາກນີ້ສົມບູນແບບເລີຍ. ຈົນໄດ້ຄ້ຳເອົາ ຄືຈັ່ງຊີ້ເນາະ. ແມ່ນ ຕ້ອງໄດ້ຄ້ຳ ຄືວ່ານີ້ ຕົວນີ້ເຮົາຕັດອອກຍ້ອນວ່າມັນຫັກເນາະ ມັນມີສີແດ່ ຫັກໝົດນີ້. ເຮັດວ່າເຮົາຊິບໍ່ອັນນີ້ເນາະ. ເສຍດາຍເນາະ. ກໍເສຍດາຍ ແຕ່ວ່າມັນກໍ ຫຼືວ່າເຮົາ ມັນບໍ່ເຄີຍກິນປຸ໋ຍນີ້ບໍ່ ວ່າໄປໃສ່ແລ້ວມັນ ງາມຂຶ້ນເນາະ. ແມ່ນ. ຕ້ອງລອງເບິ່ງ ລອງເບິ່ງ ບໍ່ລອງບໍ່ ແຕ່ລະປີໄດ້ຄ້ຳຢູ່ນີ້ ໄດ້ຄ້ຳ ບໍ່ ປີນີ້ແຫຼະ ເປັນປະຫວັດສາດເລີຍ. ຜ່ານມາກໍເປັນແບບປົກກະຕິເນາະ ຜ່ານມາກໍດີ. ຄັນວ່າເຮົາໃສ່ເຄມີ ຄັນວ່າມັນງາມ ມັນກໍຊິເຮັດໃຫ້ແບບໂຊເລີຍນະ. ນີ້ເຮົາເບິ່ງມັນຂຽວເລີຍຢູ່ ເຮົາເບິ່ງດິນເຮົາເຂົ້າໃຈໂລດ ດິນມັນຈະເປັນ ແມ່ນ ຕ່າງເນາະ. ແມ່ນໆ ຖ້າຢູ່ກັບມັນເຮົາຈະເຂົ້າໃຈວ່າເຮົາຊິ ມັນຈະມີຄວາຍຂີ້ກະເດືອນເນາະ. ຄວາຍຂີ້ກະເດືອນ ດິນ ມັນຈະມີຈຸລິນຊີໃນຕົວ. ແມ່ນ ຊຸ່ມເລີຍ. ເອີ ຈຸລິນຊີທີ່ຜະລິດຝຸ່ນໃນຕົວວ່າຊະ ເອີ້ນວ່າຈຸລິນຊີໃນຕົວ ສາມາດຜະລິດໄດ້ວ່າຊະເນາະ. ຖືວ່າເພິ່ນໄດ້ໃຊ້ມານີ້ກໍຖືວ່າມີແຕ່ປີນີ້ເນາະ ເລີ່ມໃຊ້ເນາະ. ແມ່ນ ປີນີ້ເລີ່ມໃຊ້ ໃສ່ປຸ໋ຍເທື່ອໜຶ່ງ ແລ້ວກໍສີດເທື່ອໜຶ່ງ. ຄັນວ່າຕາມລະບົບວິຊາການເພິ່ນບອກໃຫ້ສີດນີ້ ບໍ່ແມ່ນປີໜຶ່ງສາມເທື່ອ ຫຼື ສີ່ເທື່ອແຮ່ງດີ. ແມ່ນໆ ແມ່ນ ອີງຕາມຊ່ວງມັນ. ແຕ່ວ່າຊິສີດອີກ ເຮົາກໍຢ້ານມັນຊິບຳລຸງໂພດ ມັນຊິເຮັດໃຫ້ ມັນຊິງາມເນາະ. ແຕ່ຕອນນີ້ຈົນໄດ້ຄ້ຳເນາະ. ກໍເລີຍວ່າບໍ່ສີດລະ ປະແຫຼະ. ນີ້ຈົນໄດ້ຄ້ຳ. ແມ່ນ. ແລ້ວຄວາມງາມກໍຊັດເຈນຄືວ່າແຫຼະ ຊັດເຈນຄືວ່າ. ແຕ່ວ່າໃນຂົງເຂດນີ້ເຮົານີ້ຈັກເຮັກຕາ ທີ່ວ່າ ຄືສວນຕອນນີ້ປະມານໝ່ອງເຮັກຕາໜຶ່ງ ແຕ່ວ່າລວມໆທັງກາເຟກາງກໍປະມານ 2 ເຮັກຕາ. 2 ເຮັກຕາເນາະ. ແມ່ນ ເຮົາສະເລ່ຍວ່າຄືຕົ້ນກາເຟຊີ້ ຄັນເຮົາເຫັນຈັ່ງຊີ້ນີ້ບໍ່ຢູ່ແລ້ວ ລະດັບ 20 ໂລນີ້ ງາມ 20 ໂລ ດຽວນີ້ກໍຄືອໍເດີເຮົາເປັນໝາກແດງກໍໂລໜຶ່ງ 25,000 ເຮົາຂາຍໃນກຸ່ມ. ສະເພາະເຮົາຂາຍໃນກຸ່ມ ເນາະ ເປັນໝາກແດງ ແຕ່ວ່າຄັນມາກິນດີນີ້ກໍ 165,000 165,000 ສຳລັບກາຕິມໍ ແມ່ນ. ອັນນີ້ເຮົາບໍ່ມີກາເຟທີ່ວ່າຊິສົ່ງໃຫ້ລູກຄ້າເຮົາເລີຍ. ແຕ່ວ່າອໍເດີເມືອມາຕະຫຼອດວ່າຊະ. ອໍເດີນີ້ຄືປີນີ້ເຂົາໃຫ້ແບບ 200 ໂຕນ ກຸ່ມສະມາຊິກເຮົານີ້ບໍ່ເຖິງດອກ 200 ໂຕນ ເພາະວ່າມັນມີປະມານ 10 ປາຍຄອບຄົວ. ມັນຕ້ອງໄດ້ຫາເຂົ້າມາເພີ່ມ ເພື່ອຕອບສະໜອງໃຫ້ມັນຖືກກັບຈຳນວນທີ່ເຂົາສັ່ງຈອງໄວ້ເນາະ. ອັນນີ້ກໍດີໃຈເດ້ ມາເຫັນເກົ້າກະເສດນາໂນ ເພາະວ່າມັນເຮັດໃຫ້ເຮົາລົດຕົ້ນທຶນ ສອງມາກໍເຮັດໃຫ້ເຮົາແບບຄ່ອນຂ້າງວ່າ ດຽວຊິຖາມຄືນເນາະວ່າ ໄປຈັ່ງໃດ ຈັ່ງໃດມາເຫັນໂຕປຸຍເກົ້າກະເສດລານູຂອງເຮົາ ໄປເຫັນໃນເຟສ ເພື່ອວ່ານີ້ທີມງານຈັ່ງໃດ? ໂຕນີ້ກໍໜຶ່ງມາກໍຕິດຕາມມາດົນເນາະ ແຕ່ກໍວ່າເຮົາກໍຍັງບໍ່ທັນເຊື່ອນະ ຈົນວ່າເຫັນອ້າຍເອື້ອຍນ້ອງ ເຮົາຕ້ອງລອງກ່ອນຫັ້ນແຫຼະ. ໂອ້ ສະແດງວ່ານີ້ອ້າຍນ້ອງຕົວເອງເຄີຍໃຊ້ວ່າຊະ ເຄີຍໃຊ້ ແຕ່ວ່າເລີຍມາແນະນຳກັນ. ແມ່ນ ບາງຄົນນີ້ໃຊ້ດີເຂົາກໍບໍ່ບອກດອກ. ຄືຂ້ອຍຍັງບໍ່ທັນກ້າກາລັນຕີວ່າຊິ ວ່າມັນດີ ມີແຕ່ໃຊ້ແລ້ວມັນເຫັນຜົນ ເຮົາກໍຄ່ອຍເວົ້າຄ່ອຍວ່າກັນແຫຼະ ເພາະວ່າຄັນຂອງເຮົາດີແມ່ນຊິເວົ້າດອກ ມີລະຄົນຢາກໃຊ້ນະ. ແມ່ນແລ້ວ ແຕ່ຕອນນີ້ໜ້າຈະກາລັນຕີໄດ້ຕິຕອນນີ້. ຕອນນີ້ຖືວ່າໂອເຄ ຕາມສັງເກດການເບິ່ງນີ້ ນະ ຄັນວ່າເຫັນປານນີ້ນີ້ຖືວ່າຜ່ານແຫຼະ ສະບາຍແຫຼະ ເຮົາໝັ້ນໃຈບ່ອນວ່າມັນເປັນແບບຊີວະພາບ ມັນຍັງດີສ່ຳນີ້ນະ. ເຄມີກໍຊິດີ ແຕ່ວ່າມັນດີ ມັນກໍຊິເຮັດໃຫ້ຜົນເສຍຫຼາຍ. ມັນມີຂອບເຂດຕ່າງກັນວ່າ ຖືກຕ້ອງ ຂອບເຂດຕ່າງກັນ. ຖ້າສວນເຮົາຊິເຮັດສວນໜຶ່ງ ຄືກຳວິທີກັບເຮົາເຮັດແບບນີ້ດີສຸດເລີຍ ດີຕໍ່ສຸຂະພາບ ດີຫຼາຍຢ່າງ ລົດຕົ້ນທຶນແດ່. ແມ່ນໆ. ຊິເປັນເມັດຫຼືນ້ຳ ເຮົາກໍສາມາດຮອງຮັບໄດ້ວ່າ. ແມ່ນ ຄັນຄືກູສີດນີ້ມັນຊິເວົ້າດອກ ເຄີຍຫຼິ້ນເຄມີມັນແພ້ສຸຂະພາບ ໂຕສີດນີ້ບໍ່ອັດຮອດດັງ ມັນບໍ່ຂິວເດ້ ສະບາຍເນາະ ເຮົານອນກໍຫຼັບ ປອດ ຄັນໂຕເຄມີນີ້ແລ້ວ ແມ່ນ ບໍ່ຢາກຍ່າງໃກ້ດອກ. ໃສ່ໂຕນີ້ນີ້ແມ່ນຕອນໃດ ຕອນຄືວ່າຕອນໜຶ່ງໄປທ່ຽວນຳບໍ່? ໄປ ແມ່ນ ໂຕນີ້ກໍມີໂປໃຫ້ໄປທ່ຽວ ທຳອິດກໍລັງເລໃຈວ່າຊິຊື້ບໍ່ ຢ້ານມັນຊິບໍ່ງາມແຫຼະ ແຕ່ກໍຢ່າ ເຮົາຊາວສວນເຮົາຕ້ອງລອງຜິດລອງຖືກ ໄປທ່ຽວ ກັບມາແລ້ວກໍຕັດສິນໃຈລອງເບິ່ງເນາະ. ແມ່ນ ເຮົາລອງຜິດລອງຖືກແຫຼະ ອີ່ສັງຄືກັນ ຈັ່ງວ່າແຫຼະ ບາງຄົນຊິບໍ່ກ້ານະ ຕົວຍົວະໃສ່ ເຮົາກໍມີແຕ່ລອງໃສ່ໄປເບິ່ງ. ຄືເວົ້າເນາະ ຄວາມງາມຕ້ອງໂອ້ດີແຫຼະ. ແມ່ນ ຄັນເຫັນໃສ່ດີຊິ ເຮົາກໍຊິ ຕໍ່ໄປກໍຊິເປັນຜູ້ເອົາມາຂາຍຫັ້ນແຫຼະ ວ່າຊັ້ນຊະ. ເປັນຕົວແທນໃຫຍ່ເລີຍເນາະ. ແມ່ນໆ ກ້າເລີຍ ເພາະວ່າມັນມີແບບວ່າກຸ່ມແມ່ນບໍ່? ໜຶ່ງມາກໍໄດ້ໄປທ່ຽວ ເຮົາກໍໄປເຫັນປະທານ ຫຼືວ່າເຂົາບັນລະຍາຍ ຫຼືວ່າໃຫ້ຂໍ້ມູນ ເຮົາໄປເຫັນຕົວຈິງຊະ ກໍເລີຍວ່າເຊື່ອຖືໄດ້. ມີທິດທາງແນວທາງຊັດເຈນເນາະ. ແມ່ນ ໃນຂົງເຂດ ແຕ່ວ່າເລື່ອງປຸຍກໍຫຼາຍນະເນາະ ປຸຍນີ້ຫຼາຍ ປຸຍນີ້ຫຼາຍໂພດ ເຂົ້າມາຫຼາຍ ເຮົາກໍລອງທຸກຢ່າງເລີຍ. ແຕ່ວ່າ ເອົ້າ ທີ່ຈິງທີ່ຜ່ານມາກັບປັດຈຸບັນເນາະ ທີ່ຜ່ານມາກັບປັດຈຸບັນ ແຕ່ວ່າຄວາມພູມໃຈເນາະ ທີ່ຜ່ານມາກັບປັດຈຸບັນເປັນຈັ່ງໃດ? ແຕ່ວ່າທີ່ຜ່ານມາກໍຍັງບໍ່ລົງເອີຍເທື່ອ ແຕ່ວ່າປັດຈຸບັນບໍ ມັນພໍໃຈແຫຼະ ເພາະວ່າເຮົາໃສ່ແລ້ວເຮົາກໍເຫັນຜົນຫັ້ນນະ. ໂຕນີ້ແຫຼະມັນພໍໃຈ ບັດນີ້ເຮົາເບິ່ງຕົ້ນທຶນເຮົາກໍໜ້ອຍ. ແມ່ນ ບັດນີ້ມັນກໍດີຕໍ່ສຸຂະພາບຮ່າງກາຍ ຫຼືວ່າດີຕໍ່ສະພາບດິນ. ຂ້ອຍເຄີຍໃສ່ເຄມີແລ້ວມັນ ໂອ້ ເຮັດໃຫ້ຫຼາຍຢ່າງເລີຍ ຕົ້ນທຶນຫຼາຍ ສຸຂະພາບກໍບໍ່ໄດ້. ເຮົາເລັ່ງຫຼາຍມັນກໍເປັນຫຼາຍ ມັນກໍເຮັດໃຫ້ເສຍ ສ່ຳເຮົາຊິປັບປຸງດິນ ກໍບໍ່ຈັກຊິອະທິບາຍແລ້ວ ບາງຄົນກໍຊິເຂົ້າໃຈຢູ່ວ່າເຄມີມັນເປັນຈັ່ງໃດ. ທີ່ເຄີຍໃຊ້ເນາະ ແມ່ນໆ ທີ່ເຄີຍໃຊ້ ແຕ່ວ່າມາແນວໃຊ້ຂອງເຮົານີ້ ຖືວ່າມັນສາມາດເຮັດໃຫ້ເຮົາສະບາຍໃຈໄດ້ວ່າຊະ ສະບາຍໃຈໄດ້ ປອດໄພແດ່. ຊິເປັນທັງພືດ ຫຼືວ່າຊິເປັນທັງຄົນເຮົາເອງວ່າຊະ ສຸຂະພາບ ສຸຂະພາບເປັນຫຼັກວ່າຊະ. ບາງບ່ອນກໍຄືເວົ້າໄດ້ ໃສ່ປຸຍວ່າຄັກເນາະ ດີເນາະ ແຕ່ວ່າໃສ່ໄປແລ້ວມັນອາດມີຜົນກະທົບຕໍ່ສຸຂະພາບກໍມີ ມີຫຼາຍແບບຫຼາຍວ່າຊະ. ແຕ່ວ່າເລື່ອງຫຼາຍບໍລິສັດນັ້ນແຫຼະທີ່ເຂົ້າມາກໍບໍ່ແຕກຕ່າງກັນໄປດອກ ແຕ່ວ່າການນຳໃຊ້ແລ້ວມັນມີຜົນຫຍັງຕໍ່ຜົນລັບຕໍ່ຮ່າງກາຍເຮົາຫຍັງແດ່ ມັນກໍມີ ໂຕນີ້ກໍສົ່ງຜົນຫຼາຍຢ່າງວ່າຊະ. ແຕ່ວ່າໂຕນີ້ແມ່ນໃຫ້ຈັກເປີເຊັນ ເອົາ ໃຫ້ຈັກເປີເຊັນ? ໂອ້ ປັດຈຸບັນນີ້ ປັດຈຸບັນໃຫ້ຈັກເປີເຊັນ? ຕອນນີ້ມີແຕ່ໃຫ້ພາບຣີວິວເອງເນາະ ຄັນເຮົາຊິເວົ້າວ່າມັນກໍຈັ່ງໃດຊິວ່າ ຂໍພູມໃຈຈ້ະ ພູມໃຈຈ້ະ. ເຮົາພໍໃຈແຫຼະ ຄືວ່າເຮົາເປັນຊາວສວນກໍແຕ່ລຸ້ນພໍ່ແມ່ນະ ແຕ່ວ່າມາເຮັດເປັນສະຫະກອນກໍເລີ່ມແຕ່ປີ 2011-12 ຈົນມາຮອດ 2025 ເນາະ. ເຮົາກໍລອງໝົດແຫຼະ ປຸຍໂຄງການຫຍັງໃຫ້ເນາະ ບາງປຸຍບາງໂຄງການກໍດີຢູ່ ແຕ່ວ່າມັນໝົດໂຄງການກໍໝົດໄປນະ. ຄືໂຕນີ້ມັນກໍເປັນຂອງອ້າຍເອື້ອຍນ້ອງເນາະ ແລ້ວເຮົາກໍໄດ້ຢູ່ກັບມັນນະ ເຮົາຄິດວ່າມັນຄືຊິບໍ່ແມ່ນໝົດໂຄງການ ຄືຊິມີເລື້ອຍໆໄປນະ. ຄືຂອງທ່ານນີ້ແມ່ນເອົາງ່າຍໄດ້ ຄືວ່າມີໄດ້ລາງວັນບັກຫຼາກຫຼາຍຢູ່ເນາະ ດ້ວຍກາເຟຂອງຕົວເອງນີ້ຕິ ແມ່ນບໍ່? ຄັນເວົ້າລວມແລ້ວເນາະ ເມື່ອກ່ອນເຮົາໃສ່ເຄມີມັນກໍຊິເລັ່ງມາ ມັນກໍລົດຊາດບໍ່ດີດອກ. ອັນນີ້ຖ້າເຮົາໃສ່ເປັນທຳມະຊາດແດ່ກັບປຸຍແດ່ ມັນຖືກລະບົບກັບມັນ ມັນແບບ ມັນປັບປຸງ ແມ່ນ ເຮົາສົມທຽບໄກ່ພັນໜຶ່ງ ພໍຊິເລັ່ງເນາະ ກິນກໍບໍ່ ຄັກ ຕົວໃຫຍ່ຄັກຢູ່ເນາະ ແຕ່ວ່າກິນບໍ່ແຊບເນາະ. ແມ່ນ ຄັນຄືໄກ່ບ້ານນີ້ມັນກໍດີແຫຼະ ແບບຂອງທຳມະຊາດນະ ເຮັດໃຫ້ເນື້ອອີ່ສັງມັນກໍດີ ກາເຟຄືກັນນີ້ ເບິ່ງເມັດກໍສົມບູນແບບ ແລະ ມັນກໍປັບ ເອີ້ນວ່າປັບໂຄງສ້າງ ປັບເຊວຕ່າງໆມັນຫັ້ນແຫຼະ ເອົາງ່າຍຊະ ໃຫ້ໄດ້ຜົນລັບທີ່ວ່າເໝາະສົມເນາະ ແຫຼະເນາະ. ວ່າຊຸດນີ້ຈົນໄດ້ຄ້ຳເອົາພຸ້ນວ່າ. ປີນີ້ກໍ ປີແລ້ວໄດ້ເທົ່າໃດ? ເອົ້າ ປີແລ້ວມູນຄ່າ ປີແລ້ວໃສ່ປີທຳອິດກໍ ປະເມີນ ກໍບໍ່ທັນຫຼາຍ ຄືສວນຕອນນີ້ປະມານໝ່ອງ 5 ໂຕນ 6 ໂຕນໝາກແດງ. ແລ້ວປີນີ້ໄລ່ວ່າ 15 ໂຕນ ເຫັນກ່ອນນະ ສວນປະມານ ແບບເບົາໆເນາະຕອນນີ້ເນາະ ແຕ່ຄວາມຈິງໜ້າຈະເກີນເນາະ. ກໍເບິ່ງກ່ອນ ຄັນວ່າມັນຫັກກໍບາງທີກໍຊິບໍ່ໄດ້ເນາະ. ຕາມເຮົາເບິ່ງຕອນນີ້ແລ້ວຈົນໄດ້ຄ້ຳໄວ້. ອັນນີ້ກໍດ້ວງບົ້ງເຈາະແດ່ ກິນແດ່ ກໍຕັດຖິ້ມຫຼາຍເຕີບ ຈົນໄດ້ລົງທຶນຊື້ໄມ້ມາຄ້ຳນີ້ໄດ໋ນີ້ ບໍ່ແມ່ນວ່າແຕ່ລົງທຶນຊື້ປຸ໋ຍ. ຄວາມວ່າມັນງາມ ຄວາມວ່າມັນແບບວ່າຕອບໂຈດເນາະ ຊິເປັນໃບ ຊິເປັນກິ່ງກ້ານ ຊິເປັນໝາກຕ່າງໆເນາະ. ຖືວ່າໃຫ້ຜົນລັບຖືວ່າຊັດເຈນໄດ້ດີເນາະ ຜົນລັບຊັດເຈນເນາະ. ໃນ ຖືວ່າເຂດນີ້ເຂົາກໍໃຊ້ຫຼາຍຢູ່ບໍ່? ເຂດນີ້ເນາະ ກ່ຽວກັບປຸ໋ຍຫັ້ນ ກໍກຳລັງລິເລີ່ມເນາະ. ບາງຄົນກໍບໍ່ກ້າໃຊ້ຊະ ຍັງລັງເລເນາະ ກໍຍັງລັງເລ ມີແຕ່ເບິ່ງເຂົາໃຊ້ໄປກ່ອນ. ບາງຄົນຍັງບໍ່ທັນຮູ້ຊ້ຳນະ ບາງຄົນກໍຊິໃຊ້ແຕ່ບໍ່ບອກເດີ ກໍຫຼາຍຄົນຢູ່. ມີບໍ່ທາງນີ້? ທາງນີ້ມີບໍ່? ມີຢູ່ ສັງເກດເບິ່ງ ເວລາຂ້ອຍໃຊ້ກໍຍັງມີຄົນແຊັດມາຢູ່ ແຕ່ວ່າມາຄອມເມັນເບິ່ງ. ແບບນັ້ນກໍມີເນາະ ແບບ ບາງຄົນນີ້ ໂອ້ຍ ຢ້ານໄດ້ກໍບໍ່ບອກໄດ໋. ສາເຫດຍ້ອນຫຍັງ? ສາເຫດຍ້ອນແບບຢ້ານໄດ້ຫຼາຍກວ່າກັນ ວ່າຢ້ານລື່ນບໍ່? ແຕ່ວ່າບາງຄົນໄດ້ຂອງດີນະ ບໍ່ຢາກບອກນະ. ເຮັດຄືຄ້າຍໆ ຄືວ່າເຮົາ ອັນນັ້ນນະ ມີຜະລິດມາໜ້ອຍເນາະ. ບາງຄົນນີ້ ເອົາ ຊື້ປຸ໋ຍຕົວນີ້ ແຕ່ໄປປ່ຽນໄປໃສ່ກະສອບອື່ນກໍມີ ມາໃສ່. ໂອ້ ມີແບບນີ້ຫວາ? ມີ ມີ ເຈີກັນ. ໂອ້ ໄປເລາະເບິ່ງສວນໝູ່ຍັງເຄີຍເຈີຢູ່ ແບບເຂົາ ບໍ່ຍອມບອກສູດນະ ໃສ່ສູດ. ແມ່ນໆໆ ສະແດງວ່າຢ້ານກັນລື່ນ ບາງເຮົາເນາະ. ຄົນກໍຢ້ານໄດ້ດິບດີກໍມີ ບາງຄົນດີກໍບອກຫັ້ນແຫຼະ. ເອົ້າ ຖືວ່າການທີ່ເພິ່ນໃສ່ປຸ໋ຍຖືວ່າບໍ່ທຳມະດາເນາະ ຕາມເຮົາເບິ່ງແລ້ວເນາະ ໃນສວນຂອງເພິ່ນເນາະ ສວນຟາມສະແກັດປາກຊ່ອງເນາະ. ມີແຕ່ລອງເບິ່ງ ລອງໃຊ້ ເພິ່ນກໍບໍ່ທຳມະດາໄດ໋ ດີກຣີເພິ່ນເນາະ ໄປຊິງລາງວັນຫຼາກຫຼາຍ ຮອດຕ່າງປະເທດພຸ້ນເນາະ. ເພິ່ນກໍໄດ້ລາງວັນທີ 1 ທີ 2 ກໍຢູ່ໃນຂອບເຂດ ແຕ່ວ່າເປັນເມືອງປາກຊ່ອງ ເພິ່ນອັນດັບ 1 ວ່າຊະ ແລະ ປະເທດລາວເພິ່ນກໍຕິດອັນດັບ 1 ຂອງປະເທດລາວເຊັ່ນດຽວກັນເນາະ ໃນກາເຟຂອງເພິ່ນທີ່ວ່າມີການປຸງແຕ່ງຕ່າງໆ ແລະ ກາເຟສວນເພິ່ນເອງນີ້ແຫຼະທຸກທ່ານເນາະ ທີ່ວ່າໄດ້ນຳໃຊ້ປຸ໋ຍເກົ້າກະເສດນາໂນຂອງເຮົາ. ແຕ່ວ່າປີແລ້ວເພິ່ນກຳລັງທົດລອງເບິ່ງເນາະ ປີນີ້ຖືວ່າທົດລອງເຕັມປ່ຽມເນາະ ຈັ່ງວ່າຈົນໄດ້ເອົາລົງທຶນອີກ ເພິ່ນວ່າເປືອງຈັກໜ້ອຍ ລົງທຶນຫຍັງ? ຊື້ໄມ້ທຸກທ່ານ ຊື້ໄມ້ອີກມາເນາະ ລົງທຶນຊື້ໄມ້ມາຄ້ຳ ເນາະ ລົງທຶນຊື້ປຸ໋ຍແລ້ວຍັງບໍ່ແລ້ວ ລົງທຶນຊື້ໄມ້ມາຄ້ຳໄວ້ອີກ. ເພາະວ່າໝາກເລີຍ ໝາກກາເຟ ບໍ່ຄ້ຳບໍ່ໄດ້ອີ່ຫຼີ ເນາະ ໝາກກາເຟເນາະ ບໍ່ທຳມະດາເນາະ. ແຕ່ວ່າເກົ້າກະເສດນາໂນນີ້ ເອົາງ່າຍ ຄວາມວ່າຕອບໂຈດເນາະ ຄວາມວ່າຕອບໂຈດ ບໍ່ຮູ້ຊິວັນຍະຍາຍວ່າຊະເນາະ ຄວາມຊັດເຈນມັນຖືວ່າຊັດເຈນ 1500 ພຸ້ນແຫຼະເນາະ ບໍ່ແມ່ນວ່າ 100% ເນາະ 1500 ເລີຍເນາະ ໃນການໃຊ້ປຸ໋ຍເກົ້າກະເສດນາໂນເນາະ ຊັດເຈນທຸກພື້ນ ກະເສດນາໂນຂອງທຸກທ່ານເນາະ. ບໍ່ວ່າຊິເປັນຊະນິດເມັດຊະນິດນ້ຳເນາະ ກໍຖືວ່າເຮົາມາເບິ່ງຜົນລັບຈິງເນາະ ຕອນນີ້ເຮົາເບິ່ງຜົນລັບຈິງທີ່ວ່າເພິ່ນໄດ້ມີການນຳໃຊ້ປຸ໋ຍເກົ້າກະເສດນາໂນຂອງເຮົາເນາະ ໃນພື້ນທີ່ ຜ່ານມາເພິ່ນໃຊ້ປຸ໋ຍທົ່ວໄປວ່າຊະເນາະ ປຸ໋ຍທົ່ວໄປຕາມທ້ອງຕະຫຼາດນັ້ນແຫຼະເນາະ ຊິເປັນສູດ 1 2 3 4 5 ກໍແລ້ວແຕ່ ແຕ່ວ່າເພິ່ນໄດ້ໃຊ້ ມັນກໍມີດີໃນລະດັບໜຶ່ງເນາະ ຕໍ່ມາກໍຄ່ອຍໃບເຫຼືອງ ໃບຫຼົ່ນເນາະ ລັກສະນະຊັ້ນເນາະ ພາຍຫຼັງທີ່ເກັບກ່ຽວແລ້ວ ແຕ່ວ່າມາໃຊ້ປຸ໋ຍເກົ້າກະເສດນາໂນເຮົາ ຖືວ່າເພິ່ນເຫັນຜົນລັບໄດ້ຊັດເຈນວ່າບໍ່ມີຫຼົ່ນເນາະ ມີແຕ່ວ່າແຕກຍອດງາມຂຶ້ນເລື້ອຍໆເນາະ. ສ່ວນການສົມດຸນຂອງໝາກມັນກໍຄືຕາມລະດູການ ຕາມໝາກຜົນຂອງມັນເລື້ອຍໆເນາະ ດອກ ກິ່ງ ກ້ານເນາະ ຕ່າງໆ ຖືວ່າເຮັດໃຫ້ຜົນຜະລິດເພີ່ມຂຶ້ນແຕ່ລະປີເນາະ ກໍຖືວ່າໄດ້ຕອບໂຈດຢ່າງຊັດເຈນເນາະ ຕອບໂຈດຢ່າງຊັດເຈນເນາະ. ດຽວໃຫ້ເພິ່ນມາອັນນັ້ນ ຝາກຫຍັງກັບພໍ່ແມ່ປະຊາຊົນເຮົາເນາະ ຫຼືວ່າກຸ່ມຊາວສວນເນາະ ທີ່ວ່າມາເຫັນເນາະ ຄລິບນີ້ຕ່າງໆ ໃຫ້ເພິ່ນມີຫຍັງຝາກບໍ່? ກ່ຽວກັບການນຳໃຊ້ ກ່ຽວກັບການເຮັດຕ່າງໆ ເອົາແນະນຳເພິ່ນກໍໄດ້ເນາະ. ເນາະ ສຳຄັນກໍຄື ຖ້າວ່າເຮົາຢາກໄດ້ກາເຟຫຼາຍ ບວກກັບວ່າຢາກໃຫ້ພື້ນດິນຂອງເຮົາອຸດົມສົມບູນນະ ເຮົາກໍແນະນຳວ່າໃຫ້ເຮັດຕາມຫຼັກການທີ່ວ່າມັນຖືກຕ້ອງ. ແຕ່ວ່າຄັນເຮົາຊິເຮັດແບບວ່າໃຊ້ເຄມີກໍໄດ້ຢູ່ ແຕ່ວ່າມັນບໍ່ໄດ້ຜົນໄລຍະຍາວ. ຄືວ່າປຸ໋ຍນີ້ເຮົາໃຊ້ກໍຖືກສູດແລ້ວ ຖືກກັບລະບົບຊາວສວນເຮົາ. ຊັດເຈນເນາະ. ແມ່ນໆໆ ໂຕນີ້ຂໍ້ດີເນາະ. ຖ້າວ່າຜູ້ໃດຢາກໄດ້ກາເຟເນາະ ແຕ່ວ່າເຫັນເຮົາເຮັດ ລອງເບິ່ງ ບໍ່ລອງບໍ່ຮູ້ເນາະ. ເຮົາກໍລອງຫຼາຍໆຢ່າງເນາະ ແຕ່ສິ່ງທີ່ເຮົາລອງມັນກໍຮູ້ສຶກວ່າມີຕົວດີບໍ່ດີແຫຼະ ແຕ່ວ່າມາເຈີຕົວດີ ເຮົາກໍຢາກແນະນຳຕໍ່ເນາະ. ເພື່ອບໍ່ແມ່ນຍ້ອນຫຍັງ ເປັນການດີຕໍ່ເຮົາເອງນັ້ນແຫຼະ ສົ່ງເສີມຊາວກະເສດຕະກອນເຮົາເນາະ. ແມ່ນໆ ຄືໃນກຸ່ມຂ້ອຍກໍຊິແນະນຳໃຫ້ເຮັດແບບນີ້ແຫຼະ ບໍ່ແມ່ນຍ້ອນຫຍັງ ໂຕສຳຄັນສຸຂະພາບ. ເຮົາໄດ້ກາເຟຫຼາຍກໍຢ່າ ແຕ່ວ່າບໍ່ໄດ້ສຸຂະພາບ ໄດ້ເງິນມາໄປປົວຕົວເອງເລີຍເນາະ. ເຮົາໃຊ້ຂອງທີ່ມັນດີຕໍ່ສຸຂະພາບ ດີຕໍ່ພື້ນດິນ ມັນກໍດີຕໍ່ສຸຂະພາບໄປນຳ. ຄລິບກໍຊິມີປະມານນີ້ແຫຼະ ບໍ່ຢາກເວົ້າຫຼາຍອ້າຍ. ສຸດຍອດ ສຸດຍອດເນາະ. ໂອເຄ ສຸດຍອດຫຼາຍ. ມີແຕ່ຝາກທຸກທ່ານເນາະ ຜູ້ໃດສົນໃຈເນາະ ກ່ຽວກັບປຸ໋ຍເກົ້າກະເສດນາໂນຂອງເຮົາເນາະ ຊິເປັນຊະນິດດິນ ຊະນິດນ້ຳເນາະ ທາງບໍລິສັດພາສໂກລາວເຮົາຈັດຈຳໜ່າຍທົ່ວປະເທດເນາະ ທຸກທ່ານເນາະ ຈັດຈຳໜ່າຍທົ່ວປະເທດ ແລ້ວກໍມີຕົວແທນເນາະ ໃນເຂດເມືອງປາກຊ່ອງເຮົາກໍມີທາງຟາມສະແກັດເນາະ ເພິ່ນກໍຖືວ່າຮັບຜິດຊອບໃນຂົງເຂດນີ້ເນາະ ແລ້ວກໍມີທີມງານເພິ່ນຫຼາກຫຼາຍເນາະ ເປັນກຸ່ມຂອງກາເຟໂດຍຕົງເນາະ ແລ້ວໄປປະກວດທຸກຈຸດທຸກບ່ອນ ສາມາດຊິງລາງວັນໄດ້ທີໜຶ່ງ ທີສອງ ມາຫຼາຍເນາະ ຫຼາຍແລ້ວ. ມີແຕ່ວ່າຝາກໄວ້ທຸກທ່ານເນາະ ຜູ້ໃດເຂົ້າມາເຫັນຄລິບ ສາມາດຕິດຕໍ່ຕາມເຟສ ຕາມລາຍຕ່າງໆເນາະ ມັນກໍມີລາຍຂອງເພິ່ນຢູ່ໃນຊ່ອງສະແກັດເນາະ ຟາມສະແກັດຕ່າງໆນີ້ ທີ່ວ່າເຮົາໄດ້ລົງມາຕິດຕາມຟາມທີ່ນຳໃຊ້ປຸ໋ຍເກົ້າກະເສດນາໂນເນາະ ຝາກໄວ້ທຸກທ່ານເນາະ. ສຳລັບສະຄຣິບນີ້ກໍປະມານນັ້ນທຸກທ່ານ. ໂອເຄ.